ເຈົ້າຮູ້ບໍ່ວ່າເປັນຫຍັງເງິນກີບມັນຈຶ່ງອ່ອນຄ່າລົງ ຫຼືວ່າເຟີ້ຂຶ້ນເລື້ອຍໆ? ມາໆ ດຽວສອງຮູ້ໄວຈະເວົ້າໃຫ້ຟັງ. ສາເຫດຫຼັກໆທີ່ເຮັດໃຫ້ເງິນກີບອ່ອນຄ່າ ສາມາດສະຫຼຸບແບບງ່າຍໆໃຫ້ເຂົ້າໃຈໄດ້ດັ່ງນີ້. ໜຶ່ງ, ໜີ້ສິນຕ່າງປະເທດສູງຫຼາຍ. ປະເທດລາວເປັນໜີ້ຕ່າງປະເທດ, ໂດຍສະເພາະໜີ້ທີ່ເປັນເງິນຕາຕ່າງປະເທດ, ເຊັ່ນວ່າໂດລາ, ບາດ, ຢວນ, ຫຼາຍກວ່າລາຍຮັບທີ່ສາມາດຫາເຂົ້າມາໄດ້. ເວລາຕ້ອງຈ່າຍໜີ້ກໍຈຳເປັນຕ້ອງໄດ້ຊື້ເງິນຕາຕ່າງປະເທດຈຳນວນຫຼາຍ, ຊຶ່ງເຮັດໃຫ້ຄວາມຕ້ອງການເງິນກີບຫຼຸດລົງ ແລະ ເງິນຕາຕ່າງປະເທດຂຶ້ນລາຄາ. ສອງ, ນຳເຂົ້າຫຼາຍກວ່າສົ່ງອອກ, ຄ້າຂາດດຸນ. ປະເທດລາວນຳເຂົ້າສິນຄ້າຕ່າງໆ ເຊັ່ນວ່າ ນ້ຳມັນ, ລົດ, ເຄື່ອງອຸປະໂພກບໍລິໂພກຈາກຕ່າງປະເທດ ຫຼາຍກວ່າການສົ່ງອອກສິນຄ້າໄປຂາຍ. ເມື່ອນຳເຂົ້າກໍຕ້ອງຈ່າຍເປັນເງິນຕາຕ່າງປະເທດ, ເຮັດໃຫ້ເງິນຕາຕ່າງປະເທດໄຫຼອອກຈາກປະເທດ. ສາມ, ເງິນຕາສຳຮອງຕ່າງປະເທດມີໜ້ອຍລົງ. ເງິນທີ່ລັດຖະບານເກັບໄວ້ສຳລັບແລກປ່ຽນ, ເຊັ່ນວ່າໂດລາ, ບາດ, ເພື່ອໃຊ້ໃນການນຳເຂົ້າ ຫຼື ຈ່າຍໜີ້ມີໜ້ອຍລົງ. ເວລາທີ່ເງິນສຳຮອງບໍ່ພຽງພໍ, ກໍບໍ່ສາມາດຄວບຄຸມຄ່າເງິນກີບໄດ້. ສີ່, ເງິນເຟີ້ສູງ, ລາຄາສິນຄ້າແພງຂຶ້ນ. ເມື່ອລາຄາສິນຄ້າທັງພາຍໃນ ແລະ ຕ່າງປະເທດເພີ່ມຂຶ້ນ, ຄົນກໍບໍ່ຢາກຖືເງິນກີບ ແລະ ຫັນໄປຖືເງິນຕາຕ່າງປະເທດ ເພື່ອຮັກສາມູນຄ່າຂອງເງິນໄວ້. ໂດຍລວມແລ້ວມັນແມ່ນຍ້ອນວ່າ ລັດຖະບານຕ້ອງການເງິນຕາຕ່າງປະເທດຫຼາຍກວ່າທີ່ຫາເຂົ້າມາໄດ້ ເພື່ອມາໃຊ້ໜີ້ ແລະ ຊື້ນຳເຂົ້າ. ເມື່ອຄວາມຕ້ອງການເງິນຕາຕ່າງປະເທດຫຼາຍ, ເງິນກີບກໍເລີຍອ່ອນຄ່າ.